ອອກຕົວໃໝ່ແລ້ວເດີຈ້າ ໝາຍເລກ 66. ນີ້ບອນໂຊນ ກິງໂກ້ ກິງໂກ້ ໝາຍເລກ 66 ຕົວເລກ 66 ຕົວນີ້ໂກ້. ອັນນີ້ແມ່ນຕະຫຼາດນັດແຄມຂອງບ້ານເຮົານະພີ່ນ້ອງເນາະ ນະຄອນຫຼວງວຽງຈັນ. ໄປ ພາພີ່ນ້ອງມາເບິ່ງ. ມີເສື້ອກິລາ. ມີກາທຸງລາວເຮົາເສື້ອ. ສະຫະພັນ. ຖືວ່າມື້ນີ້ຄົນບໍ່ຫຼາຍປານໃດ ມາສ່ວນຫຼາຍ ມາຫຼາຍ ຄົນຫຼາຍກວ່ານີ້ ມາແຕ່ລະມື້ ຄືວ່າດົນໆມາເທື່ອໜຶ່ງ. ມື້ນີ້ຕອນແລງວັນອາທິດ ຄົນໜ້າຈະໄປບ່ອນອື່ນຫຼາຍກວ່າ ມາແຄມຂອງ ກໍເລີຍຢູ່ແຄມຂອງ ກໍເລີຍຄົນບໍ່ຫຼາຍປານໃດ. ຂາຍຄຳອັນນີ້ນະ ຮ້ານຂາຍຄຳກໍມີ ມີເຄື່ອງເລ່ນ ໂຕ 20 ພັນ. ມີຮ້ານເລ່ ຮ້ານດັງເລີຍ ຫຼາຍມາແວ່ຢູ່ນີ້ ໂຕ 20 ພັນ. ໂອ້ ຕ່າງປະເທດຫຸ້ມຫຍັງນີ້? ໂອ້ ມາເບິ່ງປະຕູນີ້ຫຼິ້ນກິນ. ຕ່າງປະເທດມັກສຽງພິນ ປະຕູລາວຕາບໍ່ເຫັນຮຸ່ງ ລາວຕາບອດ ແຕ່ວ່າຫຼິ້ນພິນມ່ວນ ສຸດຍອດ. ລອງເບິ່ງຄັກແທ້. ໂຕນີ້ລາວກໍເຮັດກະເປົາເຈ້ຍເນາະ ກະເປົາເຮັດຈາກເຈ້ຍ. ມາໂຊນນີ້ເບິ່ງ ໂຊນນີ້ກໍເປັນໂຊນເສື້ອຜ້າ ອັນນີ້ລະແມ່ນເຄສໂທລະສັບ. ຮ້ານນີ້. ແວ່ນຕາ. ຖ້າລອງແວ່ນ ມັນເປັນສີຂາວ. ຊຸດເສື້ອຜ້ານີ້ຫຼາຍ ເລືອກຈົນບໍ່ຖືກພຸ້ນແຫຼະ ຫຼາຍໂພດ ຫຼາຍຢ່າງພັນແນວພີ່ນ້ອງ ທີ່ເອົາມາຂາຍໃນແຄມຂອງນະຄອນຫຼວງວຽງຈັນ. ຊຸດຜູ້ຍິງງາມໆ ກໍຫຼາຍ. ນຸ່ງຊຸດລາວກໍມີ. ໂອ້ ຊຸດນີ້ງາມ. ດຽວຈະໄດ້ພາພີ່ນ້ອງໄປເບິ່ງໂຊນໜຶ່ງອີກ ທີ່ບໍ່ແມ່ນໂຊນເສື້ອຜ້າເນາະ ມັນເປັນໂຊນອັນສຳລັບເຄື່ອງຫຼິ້ນ ແລ້ວກໍເປັນບ່ອນໃຫ້ເຮົາກິນດື່ມ ຢູ່ຕິດແຄມນ້ຳຂອງພຸ້ນ. ສ່ວນຫຍັບຂຶ້ນມາເທິງນີ້ກໍແມ່ນໂຊນນີ້ ໂຊນຂາຍເສື້ອຜ້ານີ້ ຂາຍເຄື່ອງນີ້. ມີອີກຟາກໜຶ່ງ ມີສອງຟາກແຍກກັນ. ໂອ້ ຍັງບໍ່ຮອດເຄິ່ງທາງພີ່ນ້ອງເອີຍ. ຊິເລາະໄປໃຫ້ມັນສຸດຊະ ໃຫ້ທ່ານຜູ້ຊົມເບິ່ງໃຫ້ມັນສຸດຊະ. ໄດ້ມາເບິ່ງລະ ມີສິນຄ້າຫຼາຍລາຍການ. ຄຣີມຕິດກັນແຕກກໍຫຼາຍຢູ່ ແຕ່ເສື້ອຜ້າຫຼາຍກວ່າໝູ່ກັບກະເປົາ. ເສື້ອຜ້າເດັກນ້ອຍກໍມີ ມີແຕ່ໂຕງາມ. ມີຮ້ານໂທລະສັບ ມີໄມ້ເຊລຟອກເຊລຟີ ມີພັດລົມ ພັດລົມມືຖືອີກແລ້ວ. 我来看了没有？看了没有？ ໂອ້ ໄດ້ນີ້. ໂອ້ ເຢັນຢູ່ເດ້ເນາະ. ເທົ່າໃດ? ມີໂຕໃຫຍ່ກວ່ານີ້ບໍ່? ບໍ່ມີນະ. ເຊິ່ງຜູ້ຍິງງາມເດ້ ແລ້ວຄົນທີ່ຫຸ່ນດີໆນັ້ນໃສ່ນີ້ ສົ່ງໄປຊິ. ໂຕ 20 ພັນ ສົ່ງເລ ນຸ່ງຍາມຮ້ອນຄັກຢູ່ນີ້ ອາກາດມັນຮ້ອນ. ເຈົ້າເດັກນ້ອຍ ໂອ້ ເລີ່ມອາກາດຮ້ອນເນາະ. ກັນນະ ມາຄົນຫຼາຍທຸກມື້ນະ ແຄມຂອງນະຄອນຫຼວງວຽງຈັນ ຄັນຊິເວົ້າ ບໍ່ມີມື້ໃດຊິຄົນບໍ່ຫຼາຍ ຜັດປ່ຽນກັນມາເດ້ ບາງຄົນກໍມາອາທິດລະເທື່ອ ບາງຄົນກໍມາເດືອນລະເທື່ອ ຄົນກໍ 2-3 ເດືອນມາເທື່ອໜຶ່ງ ພໍໄດ້ມາເລາະຊົມ ຊົມເຄື່ອງຊົມຂອງ ເພາະມັນຫຼາຍແຮງ. ເອົາ ໄປຕໍ່ພີ່ນ້ອງ ໃກ້ຊິສຸດລະເນາະ ເບິ່ງກະເບິ່ງເພີນໆ ພີ່ນ້ອງເອີຍເນາະ ໄປຕໍ່ບາດນີ້. ຄົນຕ່າງປະເທດກໍຫຼາຍມື້ນີ້ ກໍມີຄົນຈີນ ຄົນໄທ ຝຣັ່ງ. ໂອ້ ອັນນີ້ກໍເກີບ ເປັນເກີບສານເນາະ ຝີມືຄົນລາວ ງາມ. ອັນດຽວກັນເນາະ ຊ່ວງນີ້ເຂົາກໍມາລົງກັນເລີ ໂອ້ ນີ້ກໍງາມເດ້ I bought one. Yeah, yeah, yeah. I bought. ພໍດີໃກ້ຊິສຸດແລ້ວພີ່ນ້ອງ. ເດ້ ໂອ້ ຍັງອີກໜ້ອຍໜຶ່ງ ຄິດວ່າຊິສຸດແລ້ວ ຍັງບໍ່ສຸດເທື່ອ. ມາຫຍັງມັນໄກ. ຍ່າງຕັ້ງແຕ່ໂຊນພຸ້ນຈົນຮອດໂຊນພີ້ພີ່ນ້ອງ ພໍດີສຸດເນາະ. ໃຜຄິດໄລ່ສະເລ່ຍກໍປະມານ 2 ຫຼັກນີ້ແຫຼະ ຍ່າງມານີ້ ສຸດຢູ່ນີ້. ຍ່າງເບິ່ງເຄື່ອງເບິ່ງຂອງປະມານ 2 ຫຼັກ. ແມ່ນລົດທ່ອງທ່ຽວ ລົດເມນັກທ່ອງທ່ຽວຈີນເນາະ. ໂອ້ ຖືວ່າຫຼາຍ ເຈົ້າຫຼັ່ງເຂົ້າມາ ນັກທ່ອງທ່ຽວຈີນ. ໂອ້ ນີ້ກໍແມ່ນແຄມຂອງຄືກັນເນາະ ແຕ່ອີກຄົນລະໂຊນ. ໂຊນນີ້ຈະແມ່ນຢູ່ລຸ່ມເນາະ ຢູ່ແຄມນ້ຳນີ້ ຈະເປັນໂຊນເຄື່ອງຫຼິ້ນໂດຍສະເພາະເລີຍ. ຊິມີລົດຊິງ ມີລົດຊິງ ແລ້ວກໍມີສະໄລເດີ ມີຈ້ຳໂດດເນາະ. ອັນນີ້ເປັນໂຊນແຄມຂອງອີກໂຊນໜຶ່ງ ແລ້ວກໍມີບ່ອນກິນເຂົ້າກິນນ້ຳເນາະ. ໂຊນໜຶ່ງເນາະ ໂຊນສວນອາຫານ ນະຄະລາດ. ດຽວຈະພາພີ່ນ້ອງ ພາທ່ານຜູ້ຊົມໄປເບິ່ງໂຊນນີ້. ແຄມຂອງໂຊນນີ້ຊິມີເປັນອາຫານ ກິນອາຫານ ແລ້ວກະມີຂອງຫຼິ້ນ ພວກຊ່ອງ. ສຽງດີ. ໂຊນນີ້ຊິເປັນອາຫານໂດຍສະເພາະເລີຍພີ່ນ້ອງ ແຄມຂອງ. ເປີດລຳໂພງເນາະ ໂຊນນີ້. ອາກາດເຢັນຫຼາຍ ຢາກໄປໂຊນນັ້ນທີ່ເຂົາເຈົ້າຂາຍເສື້ອຜ້າ ຮ້ອນເອົ້າ ມາໂຊນນີ້ພັດເຢັນ ເຢັນດີ ເພາະວ່າເຂົາເຈົ້າເປີດນ້ຳ ເຮັດໃຫ້ອາກາດເຢັນເນາະ. ກໍເຢັນດີຄັກ ນັ່ງກິນອາຫານຊົມວິວ ນ້ຳພຸເຮັດໃຫ້ອາກາດເຢັນແດ່ ລົດລົງໄປຫຼາຍອົງສາເຕີບລະ. ໂຊນນີ້ ອີກຝັ່ງໜຶ່ງເນາະ ກະແມ່ນໂຊນອາຫານຄືກັນ. ອັນນີ້ກະແມ່ນສ່ວນໜຶ່ງຢູ່ໃນແຄມຂອງນະຄອນຫຼວງວຽງຈັນເນາະ. ຊັ້ນກະ ຂ້າພະເຈົ້າກະຊິຈົບຄລິບພຽງເທົ່ານີ້ເນາະ. ຝາກພີ່ນ້ອງຕິດຕາມ ກົດໄລ ກົດແຊ ກົດກະດິ່ງແຈ້ງເຕືອນແດ່ເດີເນາະ ເພື່ອບໍ່ຈະບໍ່ພາດໃນຄລິບຕໍ່ໄປ. ໂອເຄ ຂໍໃຫ້ທຸກທ່ານໂຊກດີລ່ຳລວຍເນາະ. ພົບກັນໃໝ່ໃນຄລິບໜ້າ. ບາຍບາຍ.